ສະບາຍດີພໍ່ແມ່ພີ່ນ້ອງ ກໍມາພົບກັບສາວຕາ ສາວລາວໄກບ້ານ ບາຍ USA ເນາະ. ມື້ນີ້ກໍຊິມາພາພໍ່ແມ່ພີ່ນ້ອງມາເບິ່ງຊົມບັນຍາກາດຂອງສວນ ວ່າມັນເປັນແບບໃດ ສວນທີ່ເຮົາເຮັດຢູ່ອາເມລິກາ. ນີ້ເຮົາກໍມີປ້ຳນ້ຳ ແລ້ວກໍມີນີ້ສວນ ເຮົາກໍຊິໃສ່ທໍ່ຢາງແບບຊີ້ເນາະໄປ. ນີ້ຄືທໍ່ທີ່ເຮົາໃສ່ນ້ຳ ແລະ ທຸກໆຄູເຮົາຊິມີທໍ່ສີຂາວໆນີ້ອອກມານີ້. ເຮົາຊິມີທໍ່ຂາວອອກມາໃສ່ນ້ຳ ໂຕນີ້. ອັນນີ້ເປັນຄູໝາກຫະເນາະ ໝາກຫະໃຫຍ່. ອັນນີ້ພຸ້ນ ເຮົາກໍສາຍນີ້ໄປ. ອັນນີ້ແມ່ນທັງເບິດສວນຂອງສາວຕ້ານີ້ມີ 8 ເອເກີເນາະ. ອັນນີ້ໝາກຫະໃຫຍ່ຢູ່. ໝາກຫະໃຫຍ່. ອັນນີ້ມະເຂືອອິນເດຍ ປະມານ 16 17 ຄູ 17 ຄູ. ບັນຍາກາດສວນ. ອັນນັ້ນຕູບສາວຕ້າຢູ່ຫັ້ນ ຢູ່ໃນຟາກນີ້. ອັນນີ້ກໍມະເຂືອອິນເດຍທັງເບິດເນາະ. ນີ້ກໍຟາກນີ້ເປັນສວນເຮົາ ຟາກນີ້ເປັນສວນໝາກກ້ວຍ ໝາກອະງຸ່ນຂອງອາເມລິການີ້ນະ ຢູ່ໃກ້ໆກັນ ຢູ່ຄົນລະຟາກນີ້ນະ. ອັນນີ້ມະເຂືອນະ ອັນນີ້ກໍຍັງເປັນມະເຂືອອິນເດຍຢູ່. ໂອ້ ນ້ຳລົ້ນ ພໍໃສ່ນ້ຳນະ. ຊິພາເບິ່ງບັນຍາກາດລອບໆສວນເນາະມື້ນີ້ ວ່າມີຫຍັງແດ່. ອັນນີ້ແມ່ນມະເຂືອ ອັນນີ້ແມ່ນມະເຂືອເພາະໃຫຍ່ ພັນໃຫຍ່ ຕົວນີ້ນະ ຕົວນີ້ພັນໃຫຍ່. ອັນນີ້ປີແລກປູກ. ອັນນີ້ກໍຄູໝາກເຜັດ ໝາກເຜັດ ໝາກເຜັດສອງຄູ. ຕໍ່ມາກໍຊິເປັນໝາກນ້ຳເນາະ ອັນນີ້ຄູໝາກນ້ຳ. ໝາກນ້ຳ ໂອ້ ມີໝາກແລ້ວ. ນີ້ກໍຂຶ້ນຄັ້ງໄປເທື່ອໜຶ່ງແລ້ວນີ້. ນີ້ໝາກນ້ຳ ເລີ່ມເປັນແລ້ວ. ຕອນນີ້ເດືອນ 5 ກໍປູກປະມານເດືອນປາຍນີ້ແຫຼະ. ເນີ້ຍ ເລີ່ມເປັນໝາກ ທ້າຍເດືອນນີ້ກໍຊິມີຫຼາຍໃຫ້ເກັບແລ້ວ. ກໍມີ ຕໍ່ໄປເນາະ ນີ້ທໍ່ນ້ຳມີສອງສາຍຂອງສວນຕໍ່ໄປ ຕົວນີ້ ນີ້ຂອງເຮົາ ຕົວນີ້ນ້ຳ. ອັນນີ້ແມ່ນໝາກໂຕນເດີ ອັນນີ້ ຕົວນີ້ມັນຍັງນ້ອຍ ຍັງເອົາຂຶ້ນເຄືອບໍ່ໄດ້ ພຸ້ນໄປຕົວນັ້ນ. ອັນນີ້ໝາກໂຕນເນາະ ໝາກໂຕນນີ້ປະມານ 15 ຄູ ກຳລັງເປັນໝາກ ໝາກນ້ອຍໆ. ໂອ້ ຕົວເຜິ້ງນະ. ອັນນີ້ກໍເອົາຂຶ້ນເຄືອ ຂຶ້ນຄັ້ງເທື່ອໜຶ່ງ ຍັງ ຄັນມັນຕອນມັນໃຫຍ່ ມັນມີຫຼາຍກໍເອົາຂຶ້ນອີກ. ຕໍ່ມາກໍຊິເປັນໝາກນ້ອຍເນາະ ໝາກນ້ອຍ ປະມານ 15 ຄູຄືກັນນີ້ແຫຼະ ໝາກນ້ອຍກໍໄດ້. ໝາກນ້ອຍຍັງນ້ອຍຢູ່ ຫຍ້າກໍເຕັມ. ບັນຍາກາດສວນ. ອັນນີ້ກໍຄູ ນີ້ເປັນຄູແບ່ງແດນ ອັນນັ້ນຂອງເຂົາເຈົ້າ ອັນນັ້ນສອງສວນຕິດກັນ ສາມ ໂຕນັ້ນ ໂຕ ຜູ້ໜຶ່ງຢູ່ພຸ້ນ ຢູ່ໂຊນນັ້ນ ແຕ່ແດນກາງນີ້ອີກຄົນໜຶ່ງ. ນີ້ໝາກນ້ອຍ ໝາກນ້ອຍ. ອັນນີ້ກໍໝາກແຕງນະ ນີ້ໝາກແຕງ. ຄູ່ນີ້ເປັນໝາກແຕງ ໝາກອຶ ແລ້ວກະອັນນັ້ນ. ໂອ້ ຕົວນີ້ໃຫຍ່ເລີຍ ແປກ ອັນທີ່ເບິ່ງ. ຕົວນີ້ກະ ຕົວນີ້ກະ ອັນນີ້ກໍໝາກສາລີເນາະ. ສາລີ ກັບໝາກອຶ. ເປັນດອກໝາກອຶກັນ. ຍັງອີກເດີພໍ່ແມ່ພີ່ນ້ອງ ມີແມງແຄງພ້ອມເດີນີ້. ໃສ່ລະໄປໃສ່ລະ ເດ້ແມງແຄງ ກິນໄດ້ເດີແມງແຄງຕົວນີ້ນະ. ຕາຕາເອົາໄປຕຳໃສ່ແຈ່ວຕະຫຼອດ ຫອມດີ ຫອມຄືແມງແຄງບ້ານເຮົານີ້ແຫຼະ. ແຕ່ຖ້າຕົວອ່ອນມັນນີ້ແຮງແຊບ ຂົ້ວແລ້ວກໍກິນເລີຍ ຂົ້ວໃສ່ເກືອໜ້ອຍໜຶ່ງ. ຕົວນີ້ ເອົາ ອັນນີ້ເອົາຂຶ້ນນະ ນ້ຳມາລະເປື່ອຍ. ໂອ້ ຕົວນີ້ ມື້ນັ້ນມາເບິ່ງຍັງບໍ່ໃຫຍ່ປານໃດນະ. ຫຼາຍເຕີບ. ມັນກໍສຸດໄປ. ໝາກສາລີ. ຍ່າງມາອ້ອມຟາກນີ້ກໍຊິເປັນ ອັນນີ້ກໍສວນສາວຕ້າອີກ. ອັນນີ້ກໍຈາກນີ້ໄປຈົນສຸດພຸ້ນ ສຸດທາງພຸ້ນ. ອັນນີ້ມະເຂືອຈີນເດີ ອັນນີ້. ມະເຂືອຈີນ ມະເຂືອຫຳມ້າສີມ່ວງເດີຕົວນີ້. ຕົວນີ້ມີປະມານ 40 ຄູ ຄູໜຶ່ງກໍມີປະມານ 90 ຕົ້ນ. ນີ້ກໍກົກໝາກເລັ່ນ ໝາກເລັ່ນ ໝາກເລັ່ນ. ໂອ້ ລືມ ອັນນີ້ກໍຟາກນີ້ ມີດອກທານຕາເວັນເດ້ ມີດອກຕາເວັນເດ້ ກໍຕາປູກໄວ້ ປູກໄວ້ກໍຫຼາຍເຕີບສຸດ. ອັນນີ້ນະກະດອກທານຕາເວັນ. ມາເບິ່ງຟາກນີ້ຕໍ່ເນາະ. ອັນນີ້ກໍຍັງເປັນມະເຂືອຈີນຢູ່. ເຂືອຈີນ ເຂືອຈີນ. ອັນນີ້ໃບກະເພົາ ເອົາໄວ້ຂົ້ວໃສ່ໄກ່ໃສ່ໝູ. ນີ້ກໍດອກດາວເຮືອງ ປູກໄວ້ ປູກໄວ້ໄປໃສ່ບາດ ໄປຂຶ້ນຮ້ານພະ. ນີ້ງາມ ດອກດາວເຮືອງ. ສຸດ. ອັນນີ້ກໍເປັນເຂືອຟີລິບປິນ ຕົວນີ້ ຟີລິບປິນນີ້ປະມານຫົກຄູເນາະ ຟີລິບປິນ. ໃບມັນຊິແຂງກ່ອນໃບມະເຂືອຈີນ ມັນກໍຊິມີສີມ່ວງໆປົນຂຽວໜ້ອຍໜຶ່ງເນາະ ຕົວມະເຂືອຟີລິບປິນ. ຍ່າງໄປທາງນີ້ເລີຍ. ຟີລິບປິນຫົກຄູ ຕໍ່ຈາກມາຟີລິບປິນກໍຊິເປັນມະເຂືອເພາະເນາະ. ອັນນີ້ມະເຂືອເພາະ ອັນນີ້ ມະເຂືອເພາະປະມານສີ່ຄູເນາະ. ຕໍ່ ອັນນີ້ຖົ່ວພູ ຖົ່ວພູປູກປະມານສອງຄູ ສອງຄູ ຄູນີ້ກັບຄູນີ້. ອັນນີ້ກໍໝາກຖົ່ວ ໝາກຖົ່ວຍາວ ລອງບີນ ອັນນີ້ຖົ່ວຍາວເນາະ ມີສອງຄູຄືກັນ. ອັນນີ້ກໍໝາກບວບເນາະ ອັນນີ້ຄູໝາກບວບ ໝາກບວບ 15 ຄູ. ອັນນີ້ກໍຜັກຕຳນິນ ປູກໄວ້ກິນຊື່ ອັນນີ້ບໍ່ໄດ້ປູກຂາຍ ຕຳນິນ. ໄປສຸດ ນີ້ກໍໝາກແຕງ ພີງ ເອົາໄວ້ກິນກັບເຂົ້າ. ອັນນີ້ໝາກບວບ ໝາກບວບ. ໝາກບວບແລ້ວ ແລ້ວກໍມາເປັນໝາກຫະນ້ອຍບາດນີ້. ອັນນີ້ໝາກຫະນ້ອຍ ໝາກຫະນ້ອຍ ສອງ ສີ່ ຫົກ ແປດ 12 ສີ່ 15 15 ຄືກັນ. ຫະນ້ອຍກໍ 15 ຄືກັນ. ອັນນີ້ໝາກຫະນ້ອຍມັນຍັງນ້ອຍຢູ່. ອັນນີ້ໝາກແຕງຫວານນະ ໝາກແຕງຫົວນ້ອຍເຂົາເຈົ້າຮ້ອງ. ກໍປະມານສ່ຳນີ້ເນາະ. ນີ້ກໍສຸດແລ້ວນີ້ ໝົດແຄ່ນັ້ນ. ອັນນີ້ກໍປູກໝາກອຶໄວ້ ໄວ້ກິນ. ນີ້ໃຫຍ່ເຕີບແລ້ວໝາກອຶຢູ່. ນີ້ກໍໝາກອຶ ຕົວນີ້ໝາກອຶຍາວທີ່ບອກອໍເດີມາ ໜ່ວຍມັນຍາວໆ. ລອງເບິ່ງ ເຫັນເຂົາ ຄິດວ່າມັນຊິມັນ ກໍເລີຍລອງຊື້ມາປູກເບິ່ງ. ອັນນີ້ກົກໝາກແຂ້ງຂົມເນາະ ອີ່ພໍ່ເພິ່ນມັກເອົາໄປເຮັດອັນໝາກຖົ່ວເນົ່າ. ນີ້ກໍມະເຂືອຂື່ນ ສັງເກດໄດ້ມະເຂືອຂື່ນ ໜາມມັນເຕັມ ມີແຕ່ໜາມ. ມີສອງກົກ. ອັນນີ້ກໍໃບອີ່ຕູເນາະ ໃບອີ່ຕູ. ອັນນີ້ກໍໃບອີ່ຫຍັງເນາະ ອັນນີ້ໃບສີມ່ວງໆນີ້ນະ ເຂົາເຈົ້າຮ້ອງຫອມເຫືອດບໍ ບໍ່ແມ່ນບໍ ອັນນັ້ນບໍ່ແນ່ໃຈຄືກັນ. ແຕ່ໃບສີມ່ວງໆນີ້ ໂຕນີ້ເຂົາເຈົ້າໄປໃສ່ແທນຜັກຂະແຍງກໍໄດ້ ເພາະມັນຫອມຄ້າຍໆກັນ. ຕອນເຮົາແກງໜໍ່ ເຮົາໄປໃສ່ມັນກໍຫອມຄ້າຍໆຜັກຂະແຍງ. ໃບອີ່ຕູ ອີ່ຕູ ອັນນີ້ແບບໂຫລະພາເນາະ ໂຫລະພາ ໂຫລະພາ. ຮ້ານນີ້ກໍໝາກເຜັດ ນີ້ກໍໝາກເຜັດສອງພູໂຕນັ້ນຫັ້ນແຫຼະ ໂຕທີ່ຍ່າງອ້ອມມາຟາກນັ້ນເມື່ອກີ້ນີ້ ມີພູໝາກເຜັດສອງພູນະ. ກໍຫວັງວ່າພໍ່ແມ່ພີ່ນ້ອງຊິ enjoy ຊິມີຄວາມສຸກໃນການຮັບຊົມເບິ່ງຄລິບນີ້ເນາະ ເພາະວ່າຄລິບນີ້ບໍ່ມີຫຍັງຫຼາຍ ແຄ່ຢາກໃຫ້ເບິ່ງບັນຍາກາດຂອງສວນ ວ່າເບິ່ງໃນສວນນີ້ມັນມີອີ່ຫຍັງແດ່ ກໍເລີຍ ຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງ. ສະນັ້ນກໍຂໍຝາກເພຈສາວລາວໄກບ້ານ by USA ເດີ ພໍ່ແມ່ພີ່ນ້ອງ ຊ່ອຍເປັນກຳລັງໃຈ ກົດໄລ ກົດແຊ ກົດຕິດຕາມເດີ ເພື່ອວ່າສາວຕ້າຊິໄດ້ມີກຳລັງໃຈເຮັດຄລິບຕໍ່ໆໄປ. ຖ້າມີຄົນເບິ່ງຫຼາຍ ຖ້າຄົນຢາກເບິ່ງວ່າເຮັດສວນແບບໃດນີ້ ສາວຕ້າກໍຊິໄດ້ເຮັດວິດີໂອຂຶ້ນມາໃຫ້ອີກເບິ່ງ ແລ້ວກໍຊິໄດ້ໂຫຼດໃຫ້ເບິ່ງອີກ. ນັ້ນແລ້ວກໍຂໍຝາກເພຈສາວລາວໄກບ້ານ by ສາວລາວໄກບ້ານ by USA ເດີ ພໍ່ແມ່ພີ່ນ້ອງ. ຂໍຂອບໃຈຫຼາຍໆ ແລ້ວພໍ້ກັນໃໝ່ໃນຄລິບໜ້າເນາະ. ຂໍຂອບໃຈ.